ຍຸກສະໄໝປ່ຽນໄປຍາດໂຍມ, ຈິດໃຈຂອງພວກເຮົາກະຫັນເຫອອກຈາກທາງທຳໄປສູ່ທາງໂລກເສຍຫຼາຍກວ່າ. ເມື່ອເປັນແບບນັ້ນ ໃຈຢາກຈະເອົາທຳມະມາປະພຶດປະຕິບັດກະຍາກ, ບໍ່ຄ່ອຍມີ. ເມື່ອບໍ່ມີທຳແລ້ວເປັນຈັ່ງໃດລະຍາດໂຍມ? ພະບໍ່ມີທຳກໍບໍ່ຕ່າງຈາກໂຍມບໍ່ມີທຳ, ແມ່ນບໍ່ພໍ່ແມ່ອອກບ້ານ? ແມ່ນຫຼືບໍ່ແມ່ນ? ພະໂກດກັບໂຍມໂກດຕ່າງກັນບໍ່? ພະຮ້າຍກັບໂຍມຮ້າຍຕ່າງກັນບໍ່? ບໍ່ຕ່າງ. ພະໂລບກັບໂຍມໂລບຕ່າງກັນບໍ່? ບໍ່ຕ່າງເລີຍ. ພະຂີ້ຄ້ານກັບໂຍມຂີ້ຄ້ານຕ່າງກັນບໍ່? ບໍ່ຕ່າງ. ແລະ ພະປະຕິບັດດີປະຕິບັດຊອບ, ໂຍມປະຕິບັດດີປະຕິບັດຊອບຕ່າງກັນບໍ່? ບໍ່ຕ່າງເນາະ. ເພາະສະນັ້ນ ພະກໍເລີຍບໍ່ຕ່າງຈາກໂຍມໃນສະໄໝປັດຈຸບັນ. ຍ້ອນຫຍັງລະ? ຫັນໃຈອອກໄປຈາກທຳມະ ໄປມຸ່ງອາມິດ. ນີ້ເປັນເຫດໃຫ້ພະສັດທຳເສື່ອມສູນເລີະເລືອນເດ້, ເປັນເຫດໃຫ້ພະສາສະໜາອັນຕະຖານເນາະ. ອາດຕະມາກໍເລີຍມັກເວົ້າກັບພະສົງສາມະເນນເລື້ອຍໆວ່າ ພະພຸດທະເຈົ້າຕັດໄວ້ແລ້ວແຫຼະວ່າ ສາສະໜານີ້ຈະຕ້ອງອັນຕະຖານໄປແນ່ນອນ. ບໍ່ເກີນ 5000 ປີ ສາສະໜານີ້ຕ້ອງດັບສູນໄປ. ແຕ່ຂໍຢ່າງໜຶ່ງວ່າ ຂໍໃຫ້ເຮົາຢ່າເປັນສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມ ກໍພໍແລ້ວ. ສາສະໜາບໍ່ມີຜູ້ໃດຫ້າມໄດ້ ຍາດໂຍມ ວ່າຈະບໍ່ເສື່ອມ. ພວກເຮົາມີພຽງແຕ່ວ່າມາສຶກສາ ເອົາໄປປະພຶດປະຕິບັດ ແລະ ປະຄັບປະຄອງຊື່ໆ. ມີຜູ້ນີ້ມານັ່ງຟັງ ບອກໃຫ້ຜູ້ນີ້ຟັງນຳ. ມີຜູ້ນັ້ນມານັ່ງຟັງ ບອກໃຫ້ຜູ້ນັ້ນຟັງນຳ. ແຄ່ເຮັດໃຫ້ມັນເສື່ອມຊ້າລົງໜ້ອຍໜຶ່ງກໍຍັງດີ ໃນຊ່ວງທີ່ເຮົາຍັງມີຊີວິດຢູ່. ໄດ້ສ່ຳນັ້ນແຫຼະພວກເຮົານີ້. ຈະຢາກເຮັດໃຫ້ສາສະໜາຈະເລີນຂຶ້ນນີ້ ບໍ່ຕ້ອງຄິດກັນແລ້ວ, ບໍ່ຕ້ອງຄິດດອກເນາະ, ເສື່ອມແນ່ນອນ. ແຕ່ຂໍໃຫ້ເຮົາຢ່າເປັນສ່ວນໜຶ່ງໃນການເສື່ອມ. ການຈະເລີນ ຫຼື ການເສື່ອມຂອງສາສະໜານີ້ ຢູ່ທີ່ຄຳສອນຢູ່. ສາລາຫຼັງໃຫຍ່ໆ ບໍ່ໄດ້ເປັນເຄື່ອງໝາຍວ່າສາສະໜາຈະເລີນ. ພະຫຼາຍໆ ມີການຮຽນທຳມະຫຼາຍ ອາດຈະເປັນເຄື່ອງໝາຍໄດ້. ແຕ່ຖ້າຫາກພະຫຼາຍຢູ່ ແຕ່ບໍ່ມີເລີຍທຳມະຄຳສອນທີ່ຈະເອົາມາແນະນຳ ບອກກ່າວ ສຶກສາຮ່ຳຮຽນກັນ ແລ້ວບອກຕໍ່ ນັ້ນກໍບໍ່ຊື່ວ່າສາສະໜາຍັງຢູ່ເດ້, ບໍ່ຊື່ວ່າສາສະໜາຍັງຢູ່. ສາສະນະແປວ່າຄຳສອນ, ຫາກຄຳສອນຢູ່ ສາສະໜາຈຶ່ງຍັງຢູ່ເນາະ. ອັນນີ້ເປັນພຽງວັດຖຸເຄື່ອງສື່ຂອງສາສະໜາເທົ່ານັ້ນ ຍາດໂຍມ. ຄັນບໍ່ມີສາສະໜາທຳ, ບໍ່ມີສາສະນະຄຳສອນແລ້ວ, ແມ້ແຕ່ສາລາຢູ່ກໍໄຮ້ປະໂຫຍດຢູ່.